ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 14 ການພິຈາລະນາຕັດສິນຄະດີເປັນໝູ່ຄະນະ. ຄະນະສານຕັດສິນຂອງສານປະຊາຊົນສູງສຸດ, ສານປະຊາຊົນພາກ, ສານປະຊາຊົນນະຄອນຫຼວງ, ແຂວງ, ສານປະຊາຊົນເຂດ ປະກອບດ້ວຍຜູ້ພິພາກສາສາມຄົນ, ໃນນັ້ນຜູ້ໜຶ່ງເປັນປະທານ ແລະ ອີກສອງຄົນເປັນຄະນະ. ຄຳຕົກລົງຂອງຄະນະສານຕ້ອງຖືເອົາຕາມສຽງສ່ວນຫຼາຍ ແລະ ສອດຄ່ອງກັບກົດໝາຍ. ໃນການພິຈາລະນາຕັດສິນຄະດີ, ຄະນະສານຕ້ອງວາງຕົວເປັນກາງ. ການພິຈາລະນາຄະດີຕ້ອງຮັບປະກັນຄວາມລັບ. ສຳລັບຄະດີທີ່ມີມູນຄ່າບໍ່ສູງ ຫຼື ໂຈດ ແລະ ຈຳເລີຍຮັບຮູ້ນຳກັນແລ້ວ, ໃຫ້ຜູ້ພິພາກສາຜູ້ດຽວພິຈາລະນາຕັດສິນເປັນຂັ້ນຕົ້ນກໍໄດ້, ຕາມທີ່ໄດ້ກຳນົດໄວ້ໃນມາດຕາ 59 ຂອງກົດໝາຍສະບັບນີ້. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ບອກມາເລີຍເດີ. ຂໍຂອບໃຈ.